ແຮງສູງນີ້ເນາະ. ສາມສາຍ. ອັນນີ້ນີ້ເປັນຂອງລາວບໍ່ ໂຕນີ້ນະ ຫຼືໂຕນັ້ນຂອງຫວຽດບໍ່? ໂຕນັ້ນຂອງຫວຽດ ໂຕນີ້ຂອງລາວ ຂອງບໍລິສັດເຂົາ. ເຫັນບໍ່ ຄືວ່າເຮົາ ຊາລາເປົາ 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 ມີໄສ້ຫຍັງແດ່? ໄສ້ໝູ. ໄສ້ແມວມີບໍ່? ບໍ່ມີເນາະ ມີແຕ່ໄສ້ໝູເນາະ. ໄສ້ໝູ. ກ້ອນເທົ່າໃດ? ກ້ອນ 10 ພັນ. ເອົາສອງ ເອົາ ເຮັດບູຢາປະເຊົາເນາະຕູ້ເນາະ. ໂດຍ. ເຮັດອັນນັ້ນ ເຮັດຄືນ ເຮັດເຮືອນ ອັນນັ້ນ ຫໍຜີ. ເຮັດຫໍຜີ. ມັນເພເຫັນລົດ. ອໍ ນີ້ບໍ່ ອັນນີ້ບໍ່ ເຈົ້າຊິເຮັດຫໍນີ້ບໍ່? ໂດຍ ແມ່ນລະ. ລົດຕຳມື້ນັ້ນ. ກໍເລີຍຊິແປງໃໝ່. ແປງໃໝ່ ກໍເລີຍໄປຊື້ໃຫ້ລູກເພິ່ນ ໄປຊື້ໝູ. ບໍ່ຕ້ອງໄດ້ເສຍໝູອີກບໍ່ນີ້? ໂອ້ ເສຍແລ້ວລູກເອີຍ. ເສຍໝູ. ຕ້ອງໄດ້ເສຍໝູເສຍຫຍັງອີກເດ້ນີ້ເນາະ. ນີ້ພີ່ນ້ອງເອີຍ ເຮືອນນີ້ມັນມົນເນາະ. ເພາະວ່າລາຄາໃຫ້ລູກມີເງິນກ່ອນຈະໄປຊື້ໝູ. ໂດຍ. ໄປຊື້. ເອົາ ກ່ອນອື່ນກໍກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເຫັນທາງພໍ່ຕູ້ລາວຖືແຕດໆຢູ່ ຄິດວ່າລາວເຮັດຫຍັງ. ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ຂໍໜີບໄມໜ່ອຍເດີ. ໂດຍ ໂດຍ. ໂອ້ ຄັນເຮົາບໍ່ເຮັດໃຫ້ໄໝ້ ມັນຊິເປັນແນວໃດຕູ້? ໂອ້ຍ ເປັນເຈັບເປັນໄຂ້ແລ້ວ. ເປັນເຈັບເປັນໄຂ້ບໍ່? ໂດຍ. ລາງເທື່ອ ເພາະວ່າ ເປັນຫຍັງຈຶ່ງເວົ້າແນວນັ້ນ ເພາະວ່າອັນຫໍໂຕນີ້ຫັ້ນ ພໍ່ແມ່ ປູ່ຍ່າໄດ໋. ໂດຍ ໂດຍ ໂດຍ. ເສຍໝູແຕ່ລະປີ. ໂອ້ ທຸກປີຕ້ອງໄດ້ເສຍບໍ່? ໂດຍ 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 ແມ່ນແຫຼະ. ເພາະວ່າຄືຄົນເຮົານີ້ແຫຼະ ແຕ່ລະປີເຮົາຕ້ອງໃຫ້ມັນກິນ. ໂດຍ. ແຕ່ວ່າມັນກໍປ້ອງກັນເຮົາ ເຮົາກໍປ້ອງກັນມັນ. ໂດຍ. ແຕ່ວ່າວານນີ້ກໍເຮົາກໍຜິດໃຫຍ່ມື້ຊືນນີ້ ເພາະວ່າເພິ່ນກໍບໍ່ທັນໄດ້ເຫັນນະ ຄວາມບໍ່ຕິເພິ່ນດອກ. ອໍ ມື້ນັ້ນຫັ້ນບໍ່? ໂດຍ ໂດຍ ແມ່ນແຫຼະ. ເຈົ້າກໍບໍ່ໄດ້ບອກເພິ່ນເນາະ. ລືມເຊ. ລືມ. ລືມ. ໝຸ່ນເລີຍເຮືອນລາວ. ອັນພໍ່ຄິດວ່າບໍ່ຮອດໂຕນີ້ຫັ້ນນະ ແຕ່ວ່າກົ້ນລົດເພິ່ນຫັ້ນ. ໂອ້ ກົ້ນລົດເພິ່ນຕຳ. ເພິ່ນຖອຍແລ້ວກໍກົ້ນເພິ່ນຕຳບາດນີ້. ກໍມັນນະ ເພິ່ນກໍຊິບໍ່ໄຫວຫັ້ນແຫຼະ. ໂດຍ ເພິ່ນກໍບໍ່ໄດ້ສັງເກດແຫຼະເນາະ. ໂດຍ ໂດຍ ແມ່ນແຫຼະ. ບໍ່ເປັນຫຍັງ ເຮົາກໍຄອບເພິ່ນ ແລ້ວກໍເຮັດໃຫ້ເພິ່ນໃໝ່ເນາະ. ໂດຍ ແມ່ນ. ແຕ່ຕ້ອງໄດ້ເສຍໝູທຳມະດາມັນ. ໂດຍ ເຮົາເສຍແລ້ວເຮັດໄດ້ ຮີດເຮົາ. ໂດຍ ເຮົານັບຖືໃນນີ້ເນາະ. ໂດຍ ໂດຍ ແມ່ນແຫຼະລູກເອີຍ. ຍາກ ເພາະວ່າເຮົາປ້ອງກັນລູກຫຼານ. ໂດຍ. ຢ້ານມັນເປັນມາລະເຮົາ ມັນຍາກກໍມັນ. ໂດຍ. ບາງເທື່ອເປັນເຈັບເປັນໄຂ້ອີກ ເອົາ ຜີນີ້ກະເຮົາກະສ້າງມັນຕະຫຼອດໄດ໋ລູກເອີຍ. ໂດຍ. ເທົ່າພຸ້ນແລ້ວ ຮອດພໍ່ຕູ້ແມ່ຕູ້ກໍໝົດບຸນພຸ້ນແລ້ວ. ໂດຍ. ຕໍ່ລູກຫຼານອີກ. ຕໍ່ລູກຕໍ່ຫຼານ. ໂດຍ ນ້ອງກອງມີສານຕໍ່ອີກ. ໂດຍ ແມ່ນລະ ເຮົາປະບໍ່ເປັນໂຕນີ້. ແຕ່ເລື່ອງອື່ນນີ້ເຮົາປະໄດ້ ແຕ່ວ່າ ໂດຍ ເລື່ອງຜີນີ້ ຜີພໍ່ຜີແມ່ນີ້ເຮົາກໍປະບໍ່ໄດ້. ເຮົາກໍສ້າງສາ. ແຕ່ວ່າໄທເຮົານີ້ບຸນ ບໍ່ໄດ້ເຮັດບຸນ ແຕ່ວ່າເຮັດແລ້ວປຶບ. ໂດຍ ບໍ່ໄດ້ເຮັດບຸນເນາະ ແບບວ່າຄົນຕາຍຄົນຫຍັງເພິ່ນເສຍ ຄົນເສຍຄົນຫຍັງນີ້ ເອົາໄປຝັງບໍ່? ໄປຝັງ ເພາະວ່າໃນການເວລາມັນເສຍ ເສຍໝົດບຸນມັນແລ້ວ ເຮົາກໍຕ້ອງງັນ. ຖ້າວ່າມີຫັ້ນສົມຄວນນີ້ ເຮົາ ລັກສະນະເຮົາມີແລ້ວວ່າເສຍຄວາຍເສຍງົວພຸ້ນແຫຼະ ໄດ້ງັນມັນ. ສົມມຸດວ່າເຮົາບໍ່ມີແລ້ວກໍເສຍໄກ່ເສຍໝູໄປຊື່. ເສຍໝູ ທຳມະດາມັນ. ແຕ່ວ່າຊຸມື້ນີ້ມັນຕ້ອງເສຍງົວພຸ້ນແຫຼະ. ເສຍງົວເນາະ. ຕ້ອງງັນມັນເດ້ ເພາະວ່າເຮົາກໍເອົາຕາມບຸນມັນຫັ້ນແຫຼະ ໃຫ້ເຮົາອີກບຸນຕໍ່ ວ່ານັ້ນນະ. ແຕ່ເຮັດອັນນີ້ໄປເຮັດໃຫ້ເພິ່ນໃໝ່ເນາະ. ໂດຍ ແມ່ນແລ້ວ ເຮັດເຮືອນໃໝ່ກໍໄດ້ຄອບໝູຕົວໜຶ່ງອີກບາດ. ຄອບໃຫ້ເພິ່ນຂຶ້ນໄປຢູ່ ໂດຍ ເຮືອນຫຼັງໃໝ່ເນາະ. ແມ່ນໆ ເພາະວ່າເຮືອນຫຼັງນີ້ມັນເພແລ້ວ. ໂດຍ ເຮັດໄດ້ ມັນເພແລ້ວ ເຮົາຄອບເພິ່ນຂຶ້ນໄປຢູ່ຫຼັງໃໝ່. ໂດຍ ໂດຍ. ແຕ່ວ່າຊິເຮັດໝ່ອງເກົ່າເນາະ. ບໍ່ ຕັ້ງບ່ອນໃດກໍໄດ້. ຕັ້ງໝ່ອງໃດກໍໄດ້. ໂດຍ. ຕັ້ງ ເຮົາສັງເກດວ່າບ່ອນໃດເຮົາຊິບໍ່ອາໄສ ບໍ່ເອົານະ ເຮົາຊິຕັ້ງບ່ອນຫັ້ນອີກ. ໂດຍ. ອັນນີ້ມັນແບບມັນຂ້າງໜ້າບ້ານໜ້າຫຍັງ ແມ່ນ ມັນ ແມ່ນ ແຕ່ດີອີ່ຫຼີ ເພິ່ນວ່າໃຫ້ຕັ້ງຢູ່ໃນແຄມນີ້ ແຄມບ່ອນທາງເຂົ້າທາງອອກນີ້ກໍໄດ້ ເພິ່ນວ່າ. ບໍ່ເປັນຫຍັງ ເພາະວ່າສ່ວນຫຼາຍສ່ວນເຫັນ ເພາະວ່າ ໂດຍ ຫໍຜີ ເຂົາຮູ້ຈັກ ເຂົາກໍກະທຳຜິດບໍ່ໄດ້ ເພິ່ນວ່າ. ໂດຍ ອັນນີ້ກໍພໍຄິດວ່າບໍ່ໄດ້ເຮັດບ່ອນນີ້ນະ. ໂດຍ ເພາະວ່າທາງກອງມີເພິ່ນຈະໄດ້ເຮືອນໄດ້ຊານ ທາງຜູ້ໃຫຍ່ໃຈດີເພິ່ນຊິຊ່ວຍສ່ຳໃດ. ໂດຍ ມັນຈຳເປັນ ເພາະວ່າໜ້າດິນມັນບໍ່ງາມ. ແມ່ນ ໜ້າດິນບໍ່ງາມ. ໂອ້ ແຕ່ວ່າກໍຈົກໄກຢູ່ດີເນາະ. ບໍ່ ຜູ້ອັນເຮັດນີ້ກໍຜູ້ດີຢູ່. ໂດຍ ເພິ່ນກໍ ແຕ່ທຳມະດາມັນຄັນຄົນແນວບໍ່ດີນີ້ມັນເຮັດພໍພຽງແຕ່ຕັ້ງເຮືອນໄດ້ແລ້ວແລ້ວ. ໂດຍ ໂອ້ ເພິ່ນເຮັດຄັກຢູ່ນີ້. ຄັກ ເພາະວ່າອັນນີ້ກໍ 5 ລ້ານ ມັນກວ້າງຊ່ຳນີ້. ໂດຍ ໂອ້ ຄັກໆ 5 ລ້ານ. ໂດຍ ແມ່ນແຫຼະລູກເອີຍ ເຮົາກໍຍ້ອງຍໍເພິ່ນຢູ່ ເພິ່ນກໍຊ່ວຍຢູ່. ໂດຍ ເຮັດເຮືອນນີ້ແລ້ວແຫຼະ ມື້ໃດຊິຊື້ໝູບັດນີ້? ຈັກແລ້ວ ພຸ້ນລະ ຄັນວ່າລູກມີເງິນມີຄຳແລ້ວກໍໃຫ້ເພິ່ນໄປຊື້. ອໍ ຖ້າເບິ່ງໄອ້ ຖ້າລູກຫຼານມີເງິນມີຄຳພຸ້ນລະເນາະ. ໂດຍ ໂດຍ. ຖ້າລູກຫຼານມີແລະ ຖ້າເບິ່ງກອງມີ ຄັນເພິ່ນວ່າຍັງເງິນລະໃຫ້ເພິ່ນໄປຊື້. ລະຈຳໄວ້ໂລດ. ມັນຈັ່ງ ເພາະວ່າປະດົນມັນກະບໍ່ໄດ້ຄືເກົ່າເດ້ລູກ ເນາະ ມັນຊິປະດົນນຳ ເຈັບເປັນມາບັດ ຍາກ ຍາກເນາະ. ກໍຖ້າມັນແລ້ວແລ້ວກໍເຮັດໂລດແຫຼະ. ສະບາຍດີລູກເອີຍ ສະບາຍດີ. ມາແຕ່ໃສນະ? ມາແຕ່ເສຍຫຍ້າມັນ ມາແຕ່ເສຍຫຍ້າ. ດຸດີໄດ໋ລາວເນາະ. ເຫັນບໍ່ ກອງມີກໍນຳ ແຕ່ເກົ່າໄອ້ທາງນ້ອງກອງມີເພິ່ນວ່າເຈົ້ານີ້ລຸແລ້ວຕຸ. ໂດຍ ແຕ່ວ່າດຽວນີ້ໄປບໍ່ໄດ້ເນາະ. ໂດຍ ແມ່ນແຫຼະ. ເຖົ້າແລ້ວ ເຖົ້າແລ້ວ ຍອມແລ້ວ. ອັນນີ້ກະຊຸມື້ນີ້ກະເອົາລູກເອົາຫຼານອີກລ້ຽງ ບໍ່ໄຫວແລ້ວລູກເອີຍ. ເນາະ ແຕ່ກ່ອນຊິລ້ຽງເພິ່ນ ເພິ່ນໃຫຍ່ມາກະເພິ່ນລ້ຽງເຮົາອີກ. ໂດຍ ນັ້ນນະ ໄປຜູ້ດຽວເນາະມື້ນີ້ເນາະ. ໂດຍ ໄປຜູ້ດຽວແລ້ວ ກອງມີໄປນຳອາລາ. ໂດຍ ອາລາບໍ່ກ້າໄປວ່າ ໂດຍ ຊວນກອງມີໄປ. ເອົາ ເຮົາໄປນຳນ້ອງໄປ. ໂດຍ ໄປນຳກັນ. ໂອ້ ພາຍຸເຂົ້າແລ້ວ. ພາຍຸເຂົ້າ ພາຍຸເຂົ້າ. ສັງກະສີກໍໄດ້ຊື້ມາເຮັດໃໝ່ແລ້ວເນາະ. ໂດຍ ຊື້ສັງກະສີໃໝ່ອີກ ຊື້ສັງກະສີໃໝ່. ມີເງິນຄືບໍ່ຊື້ເອົາແບບໄອ້ຫຍັງ ອັນສານພະພູມເປັນສານເລີຍ. ມັນບໍ່ມີເງິນນະລູກເອີຍ. ເຮັດເອົາແນວນັ້ນເລີຍກໍໄດ້ບໍ່? ໂດຍ ບໍ່ກໍ ໂອ້ ຄັກແລ້ວ ແຮງຄັກແລ້ວຕິ ຄັນວ່າມີເງິນນີ້ ຊື້ເຂົາເຮັດຫໍ່ເຮັດບໍ່ ເຂົາຂາຍໄວ້. ແພງບໍ່? ຮະ? ແພງບໍ່ຕຸ? ຈັກ ບໍ່ໄດ້ຖາມເຂົາເລີຍລູກເອີຍ. ແຕ່ກ່ອນຊິມຸງ 300,000 400,000 ກໍໄດ້ ແຕ່ວ່າດຽວນີ້ ໂອ້ ບໍ່ໄດ້ດຽວນີ້ ບໍ່ໄດ້ແລ້ວ ມັນຈະເຂົ້າລ້ານແລ້ວ ລ້ານປາຍ ລ້ານປາຍແທ້. ແຕ່ວ່າຄັນມີເງິນຈະໄດ້ໂຕນ້ອຍໆ ຊ່ຳນີ້ກໍພໍນະ. ອໍ ທີ່ວ່າເພິ່ນອັນເປັນຄືຫິ້ງພະຫັ້ນບໍ່? ໂດຍ ແມ່ນ. ເປັນແນວນັ້ນແຫຼະລູກເອີຍ. ມັນສະບາຍເນາະ. ໂດຍ ແມ່ນ. ຕອກໄວ້ຕາມຕົ້ນໄມ້ກໍໄດ້ບໍ່? ໄດ້ ເປັນຫຍັງ ໄດ້ເນາະ. ແຕ່ວ່າຂໍພຽງແຕ່ວ່າເຮົາຄອບເພິ່ນຊື່ໆເນາະ. ໂດຍ ແມ່ນແຫຼະ. ຄອບລະ ແຕ່ລະປີ ແຕ່ລະປີລະ ຖ້າເຮົາໃຫ້ມັນກິນໝູກິນຫຍັງກໍໄປຈ້ຳຢູ່ໃນຫັ້ນແຫຼະ. ໂດຍ ຈ້ຳຢູ່ນີ້ບໍ່? ໂດຍ ເອີ້ນເພິ່ນຢູ່ຫັ້ນແຫຼະ ແຕ່ກ່ອນຊິບ່ອນນີ້. ບັດນີ້ເຈົ້າຊິຍ້າຍໄປພຸ້ນບັດນີ້? ຍ້າຍໄປພຸ້ນແລ້ວ ຄັນບາງເທື່ອກໍພຸ້ນ ຍ້າຍໄປພຸ້ນ. ອີງຕາມແລ້ວ. ໂດຍ ເຮົາເຫັນຢູ່ໃນບ້ານເມຍເຮົານະ ຕ້ອງແບບວ່າ ຄົນແບບຍ້າຍເປັນ ເວົ້າເປັນໄດ໋ ຈັ່ງຍ້າຍໄປໝ່ອງອື່ນໄດ້. ໂອ້ ກໍທຳມະດາແລ້ວເວົ້າ ບໍ່ເປັນຫຍັງ ແຕ່ວ່າຄືພໍ່ຕູ້ນີ້ ເຮົານີ້ແຫຼະເປັນຮີດຄອງຂຶ້ນນຳເຮົາໝົດ ກໍຍ້າຍໄດ້. ໂອ້ ຖ້າວ່າລູກຫຼານນະຍ້າຍບໍ່ເປັນ. ຄືສົມມຸດວ່ານ້ອງກອງມີເພິ່ນເອົາຜົວເນາະ ເອົາຜົວແລ້ວໃຫ້ທັງເຂີຍມາ ອັນນັ້ນນີ້ກໍບໍ່ໄດ້ອີກເນາະ. ບໍ່ໄດ້ແລ້ວ. ບໍ່ໄດ້ ມີແຕ່ຕ້ອງການວ່າ ເຂີຍເອີຍ ຄັນຖ້າວ່າມີລະລູກເອີຍ ຫຼືວ່າຕ້ອງການໝູບໍ່ ຕ້ອງການໄກ່ ມີແຕ່ເຂົາໃຫ້ແລ້ວກໍແລ້ວ. ໂດຍ ເຂົາຈຳບໍ່ໄດ້ ເພາະວ່າເຂົາບໍ່ແມ່ນເຂົາຂຶ້ນ ເຂົາພີ່ເຮົາບໍ່ມີ ເຂົາ ໂດຍ ເລື່ອງເຂົາ. ນັ້ນນະ ເພາະວ່າເຮົາຢູ່ນັ້ນ ຢູ່ເຮືອນເຂົາ ພໍ່ເຖົ້າກະມັນບໍ່ໄດ້ ເຮົາບໍ່ໄດ້ອັນນັ້ນນະ ມີແຕ່ເພິ່ນ ຄືທາງພໍ່ເຖົ້າເຮົານີ້ກະຈ້ຳບໍ່ໄດ້ອີກນະ. ຕ້ອງອີກອັນ ເພາະຍັງມີອ້າຍເດ້. ຕ້ອງເປັນອ້າຍຂອງເມຍ. ແມ່ນໆ ອ້າຍຂອງແມ່ເຖົ້າຫັ້ນນະ. ໂດຍໆໆ ແມ່ນລະ ແນວນັ້ນເນາະ. ໂດຍ ແມ່ນລະ. ຄືວ່າເຮົານີ້ ຄືພໍ່ຕູ້ນີ້ ຖ້າວ່າມີອ້າຍເນາະ ອ້າຍແຫຼະເປັນຜູ້ເຈົ້າຂອງ ເພິ່ນຫັ້ນແຫຼະຈຳໄດ້. ໂດຍ ແຕ່ບັດນີ້ເຈົ້າບໍ່ມີອ້າຍບໍ່? ບໍ່ມີ ຕາຍແລ້ວ. ອ້າຍຕາຍແລ້ວກໍເຈົ້າປະສະ ໂດຍ ເຈົ້າສືບຕໍ່. ໂດຍໆ ແມ່ນລະ. ແຕ່ຜູ້ດຽວພໍ່ຕູ້ນີ້ແຫຼະ. ໂດຍ ອີງໃສ່ລູກໃສ່ຫຼານ ແຕ່ວ່າເພິ່ນຍັງໜຸ່ມຍັງນ້ອຍ ກໍເພິ່ນຈຳບໍ່ໄດ້ເລື່ອງຜີ. ໂດຍ ເພາະວ່າຄັນວ່າລັກສະນະຄືຖ້າເຮົາວ່າຜີບໍ່ນັບຖື. ໂດຍ ແລ້ວກໍຜີຖາມວ່າແນວໃດ ພໍ່ເຈົ້າຍັງ ແມ່ເຈົ້າຍັງ ເຈົ້າອີໄປຈຳ ມັນກໍຜິດຄືເກົ່າເດ້. ໂອ້ ເປັນແນວນັ້ນເນາະ. ໂດຍໆ ແມ່ນລະ. ຖ້າວ່າເຮົາໝົດບຸນແລ້ວ ຈຳເປັນ. ໂດຍ ລູກກໍລູກຜູ້ອ້າຍກົກຫັ້ນແຫຼະຈັ່ງຈຳໄດ້. ຄືພໍ່ນ້ອງລ້ຽງບໍ່? ໂດຍ ແມ່ນແຫຼະ ຄືພໍ່ນາງລ້ຽງນະມັນຈຳໄດ້. ແລ້ວຕອນພໍ່ນາງລ້ຽງເຖົ້າແລ້ວກໍພໍ່ໄກ່ອີກ. ເອົ້າ ພໍ່ນ້ອງລ້ຽງກັບອັນພໍ່ນີ້ນີ້ ໃຜເປັນອ້າຍເປັນນ້ອງ? ພໍ່ນາງລ້ຽງອ້າຍ ຜູ້ນີ້ນ້ອງ. ແຕ່ວ່າລາວຍັງໜຸ່ມເນາະ. ໂດຍ ແມ່ນ. ໜຸ່ມແລ້ວ ລາວບໍ່ສູ້ເຮັດວຽກໜັກປານໃດ. ໂອ້ ໂດຍ ເພິ່ນນີ້ກໍສູ້ໄຮ່ສູ້ສວນ. ຜູ້ນີ້ບັດສູ້ວຽກສູ້ງານ ເຮັດໄຮ່ເຮັດສວນເນາະ. ພໍ່ຕູ້ອອກມາຢູ່ນີ້ກໍ 42 ປີແລ້ວ ມາຢູ່ນີ້ນະ. ໂດຍ ເຮືອນຫຼັງນີ້ເຮັດໄດ້ຈັກປີແລ້ວຊະ? ໂອ້ຍ ກວ່າ 10 ປີແລ້ວ. ແຕ່ກີ້ເຈົ້າຢູ່ໃສຊະ? ແຕ່ກີ້ກໍພຸ້ນ ຢູ່ປະຢູດພຸ້ນ ຢູ່ ບໍ່ ໃນ ອັນກ່ອນຊິປຸກເຮືອນຫຼັງນີ້ ເຮືອນ ຈະປຸກຢູ່ໝ່ອງໃດຊະ? ຢູ່ເບື້ອງນັ້ນ. ຢູ່ເບື້ອງນັ້ນ. ໂດຍ ແມ່ນລະ. ປູກກະຕຸບຢູ່ ກະຕູບຢູ່ບໍ່? ໂດຍ ເຮັດຕູບເອົາ ເຮັດເຮືອນແບບນີ້ລະ. ແບບນີ້ລະ ເຮັດແບບຄືເຮືອນແບບນີ້ບໍ່? ໂອ້ ອັນລາວຍ້າຍມາຢູ່ພີ້ແລ້ວບໍ່ນີ້? ບໍ່ ຍັງ ແຕ່ວ່າເຮັດເພື່ອໄວ້ເວລາເພື່ອຝົນຫັ້ນນະ. ເຮັດເພື່ອຝົນ ແຕ່ລາວຍັງຢູ່ພຸ້ນເນາະ. ໂດຍ ແມ່ນລະ. ຖ້າວ່າຝົນແຮງນັ້ນ ຢູ່ເຮືອນຕົວນັ້ນບໍ່ໄດ້ ມັນຮົ່ວໝົດ ໂດຍ ປຽກໝົດ. ແລ້ວຈຳເປັນເຮັດສຳລອງຕົວນີ້ອີກ ຖ້າວ່າຝົນລົງແລ້ວມາຢູ່ນີ້. ໂດຍ ອັນນັ້ນນະ ເຮັດສຳລອງໄວ້ເນາະ. ໂດຍໆ ແມ່ນລະ. ເຮັດເຜື່ອໄວ້. ຄັກແຕ່ພື້ນເພິ່ນນີ້ແຫຼະພີ່ນ້ອງ ຜູ້ເຮັດ ແມ່ນລະ ເປັນຫຼາເປັນຫຼາໄວ້ຢູ່ເນາະ. ຍາມຟ້າຍາມຝົນສະບາຍເນາະ. ແມ່ນ. ເອົາໄວ້ໃຊ້ແຕ່ຍາມຝົນບໍ່ນີ້ນະ? ຍາມຝົນຍາມແລ້ງກໍໃຊ້. ແຕ່ວ່າຖ້າວ່າມັນບໍ່ມີວຽກງານຫຍັງກໍໄປເອົາຢູ່ພຸ້ນແຫຼະ ຢູ່ປ່າພຸ້ນ. ໂດຍ ເພາະຕົວນີ້ກໍປະໄວ້ນີ້ກ່ອນ ຈຳເປັນລະເອົາຕົວນີ້ກໍໄດ້. ມີລົດໄຖ ເອົາລົດໄຖໄປແກ່ເອົາເນາະ. ໂອ້ ຄັນມີລົດໄຖສະບາຍ. ດຽວນີ້ອັນມີແຕ່ປ່າເລົາໝົດ ມັນບໍ່ມີພື້ນ ພຸ້ນຢູ່ ໂດຍ ດົງພີປະຊາພຸ້ນ. ລົດໃຫຍ່ໄປຮອດບໍ່? ຮອດ ເປັນຫຍັງບໍ່ຮອດ? ລົດໄຖລົດຫຍັງກໍໄປຮອດບໍ່? ຮອດ. ມັນມີທາງລົດເນາະ. ໂອ້ ແຕ່ກ່ອນລຳບາກລູກເອີຍ ໄປທາງໄຮ່ທາງສວນພຸ້ນ ຂຶ້ນພູຂຶ້ນຜາພຸ້ນ. ພຸ້ນແຫຼະເນາະ. ໂດຍ ດຽວນີ້ສະດວກແດ່ ເພາະວ່າອີງຕາມຫັນທຸລະກິດໃໝ່ ຄືໝູ່ຄືຄູ່ກັນ ປູກມັນ ປູກກ້ວຍ ປູກໄປນັ້ນແຫຼະ. ໂດຍ ແລ້ວກິນເຂົ້າປ້ອງຫັ້ນແຫຼະ ຊື້ເອົາ. ໂດຍ ແຕ່ກ່ອນເຊີເຮັດໄຮ່ນີ້ ເຮັດປີໜຶ່ງນີ້ໄດ້ກິນກຸ້ມ 2 ປີ. ໂດຍ ດຽວນີ້ບໍ່ມີແລ້ວລູກເອີຍ ເຮັດປີໜຶ່ງຈະກິນປີໜຶ່ງກໍບໍ່ກຸ້ມແລ້ວແຫຼະຊຸມື້ນີ້. ອອກມາຢູ່ນີ້ນະ ບ້ານນີ້ນະ ມັນແບບ ມັນຂຶ້ນກັບບ້ານຫຍັງ? ຂຶ້ນກັບບ້ານສະກີ. ຂຶ້ນກັບບ້ານສະກີພຸ້ນບໍ່? ໂດຍ ສຳມະໂນເຈົ້ານີ້ກໍຂຶ້ນກັບບ້ານສະກີເນາະ. ໂດຍໆ ແມ່ນລະ ບ້ານສະກີພີ. ຄືນ້ອງລາເພິ່ນໄປເຮັດນີ້ກະຂຶ້ນກັບບ້ານສະກີຄືເກົ່າເນາະ. ໂດຍ ຂຶ້ນນຳກັນນັ້ນແຫຼະ. ຂຶ້ນກັບບ້ານສະກີຄືເກົ່າ. ເພາະວ່າຕໍ່ໄປນີ້ ຕາມໄດ້ຍິນຂ່າວວ່າ ສົມມຸດຕໍ່ໄປນີ້ ທາງເມືອງເຈົ້າເຂົາຫັ້ນນະ ເພິ່ນຊິຈັດໃຫ້ເຂົ້າກະດັບກໍມີ. ແຕ່ວ່າອີງຕາມຍັງ ເຂົາຍັງບໍ່ທັນໄດ້ປ່ອນບັດນາຍບ້ານ ເພາະວ່າຢູ່ເຮົານີ້ບໍ່ມີນາຍບ້ານ. ບໍ່ມີບໍ່ເຈົ້າ? ໂດຍ ໂດຍ ຂຶ້ນກັບນາຍບ້ານ ອັນບ້ານສະກີເບິດ. ໂດຍ ເຮົາບໍ່ມີນາຍບ້ານ ບ້ານສະກີກໍ ເຂົາປົດແລ້ວ. ປົດແລ້ວ. ໂດຍ ພຸ້ນຢູ່ກຸມບ້ານພຸ້ນເປັນນາຍບ້ານເຮົາ. ຕອນນີ້ບໍ່ມີຕອນນີ້ ບໍ່ມີ. ເລື່ອງຈຳກອກຈຳກາກັບພຸ້ນແຫຼະ ຢູ່ກຸມພຸ້ນແຫຼະ. ໂດຍ ເຂົາຍັງບໍ່ທັນໄດ້ປ່ອນບັດ ປ່ອນບັດໃໝ່ ປ່ອນເອົາເລືອກນາຍບ້ານໃໝ່. ບັດນີ້ໃຫ້ເຂົາໄດ້ປ່ອນຊຸດນີ້ແຫຼະ. ແຕ່ກີ້ແຕ່ກ່ອນນະ ເຈົ້າຢູ່ບ້ານຫຍັງນະ? ບ້ານປະຢູດ. ບ້ານປະຢູດ. ທາງເຂົ້າບ້ານສະມູນ ເຫັນບໍ່? ເຂົ້າບ້ານຕາແຫ ແລ້ວກໍອອກໃສ່ວັງບິງ ກາຍໄປບ້ານວັງບິງ ແລ້ວກໍຮອດບ້ານປະຢູດ. ບ້ານສະມູນນີ້ບໍ່? ໂດຍ ເຫັນບໍ່ທາງເຂົ້າບ້ານສະມູນນະ? ແລ້ວເຮືອນພໍ່ຫຼ້ານະ. ແລ້ວຍ້າຍມາຢູ່ພີ້ບັດນີ້. ໂດຍ ແມ່ນແລ້ວລູກ. ມີດິນດອນຕອນຫຍ້າຢູ່ພີ້ ແລ້ວຍ້າຍມາຢູ່ພີ້. ຍ້າຍຢູ່ພີ້. ເປັນຕາຢ້ານແທ້ໝານີ້. ແຕ່ວ່າຍ້າຍຢູ່ນີ້ສະດວກນະ. ໂດຍ ການໄປການມາເຈັບເປັນແລ້ວກໍສະດວກ. ແຕ່ພື້ນໄພຫັ້ນນະເນາະ. ຍາກແຕ່ຕົວນີ້ແຫຼະລູກເອີຍ. ຍັງມັນມືດມັນມົວຢູ່. ໄອ້ໝໍ້ແບ່ງພີ່ນ້ອງເອີຍ. ໂດຍ ຄັນມີໝໍ້ແບ່ງກໍເອົາໄຟເຂົ້າກໍຊິບໍ່ແພງເນາະ. ບໍ່ແພງດອກ ຄັນແບບມີໝໍ້ແບ່ງ. ອັນນີ້ຕ້ອງໄປຊື້ໝໍ້ແບ່ງອີກຕ່າງຫາກເດ້ນີ້ເນາະ. ໂອ້ ຕ່າງຫາກແລ້ວລູກເອີຍ. ໝໍ້ແບ່ງອັນຊະນິດນ້ອຍ ເຫັນບໍ່ ຄືໝໍ້ແບ່ງໄທບ້ານກະດັບ. ໝໍ້ແບ່ງ 30 ນະ. ໂດຍ ຈັກເທົ່າໃດດຽວນີ້ ແຕ່ກ່ອນຊິ ໝໍ້ແບ່ງ 30 ຊິ 30 ແຕ່ດຽວນີ້ມັນກາຍແລ້ວ. 30 ລ້ານແມ່ນບໍ່? ເອີ ແຕ່ກ່ອນ. ດຽວນີ້ຊິມັນຈະຮອດ 100 ພຸ້ນແຫຼະ ບໍ່ຈັກ. ແຕ່ກ່ອນຊິ ບໍ່ແພງດອກ. 30 ກໍແພງຊ່ຳເງິນແຕ່ເກົ່າຫັ້ນແຫຼະ. ໂດຍ ອັນນີ້ໄຟຟ້າແຮງສູງບໍ່ນີ້? ໂດຍ ແມ່ນ. ສາຍໄຟຟ້ານັ້ນສູງນັ້ນ ໂຕສູງນັ້ນ. ໄຟຟ້າແຮງສູງນີ້ເນາະ. ສາມສາຍ. ອັນນີ້ນີ້ເປັນຂອງລາວບໍ່ ໂຕນີ້ນະ ຫຼືໂຕນັ້ນຂອງຫວຽດບໍ່? ໂຕນັ້ນຂອງຫວຽດ ໂຕນີ້ຂອງລາວ. ຂອງບໍລິສັດເຂົາ. ເຫັນບໍ່ ຄືວ່າເຮົາໃສ່ນີ້ ສົມມຸດວ່າໝໍ້ແບ່ງຕິດຢູ່ນີ້ກໍໄດ້ ແຕ່ວ່າຕ້ອງແຕ່ພຸ້ນແຫຼະ ຕໍ່ແຕ່ພຸ້ນແຫຼະ. ຕ້ອງໄປເອົາໄຟຟ້າຫວຽດບໍ່? ໂດຍ ແມ່ນ. ໂຕນີ້ເອົາບໍ່ໄດ້ບໍ່ ໂຕນີ້ນະ? ຈັກແລ້ວ. ຮະ? ແຕ່ສ່ວນຫຼາຍເຂົາແຕ່ເອົາແຕ່ພຸ້ນເດ້. ແລ້ວກໍເອົາແຕ່ນີ້ແດ່ ຈັກແນວໃດເພິ່ນເຮັດ. ເຫັນບໍ່ ອັນເບື້ອງນັ້ນເຂົາຊ່ວຍຢູ່ ເຮືອນຫຼານຂ້ອຍນັ້ນ ເຂົາຊ່ວຍ ເຂົາໃສ່ລົງໃຫ້ໄຟ. ໂດຍ ເຂົາຕໍ່ແຕ່ຈຸອັນນັ້ນ. ເຂົາກໍຕໍ່ແຕ່ສາຍຕົວນັ້ນເດ້. ໂດຍ ກໍໃຊ້ສາຍຕົວນີ້ບັດນີ້. ເຂົາຕໍ່ໃຫ້ໄຟ. ເພິ່ນເປັນເນາະ ເພິ່ນຕໍ່ເນາະ. ໂດຍ ທາງໄທເພິ່ນ. ຄືເຮົານີ້ກໍໄດ້ແຕ່ເບິ່ງນັ້ນແຫຼະ. ໂດຍ ໂດຍ ແມ່ນລະ ໂດຍ. ນີ້ແຫຼະ ຍັງໄຟນີ້ແຫຼະ ມັນຊິຍາກ. ໂດຍ ຈັກຊິເຮັດແນວໃດ ຈັກຍາມໃດແລ້ວເນາະ. ໂດຍ ແມ່ນລະ ແລະຜູ້ທີ່ເພິ່ນມາເຮັດເຮືອນເຮັດຊານກໍຊິຍາກນຳຟືນນຳໄຟ. ເອີ ຍາກນຳຟືນນຳໄຟນີ້ແຫຼະ. ເຫັນບໍ່ ບາງແລ້ວນີ້ ອັນເຮັດເຮືອນຈິງໆນະ ຫວຽດ ແຕ່ວ່າຄົນຫວຽດມາເຮັດກໍຍັງດີອີກຢ່າງເນາະ. ໂດຍ ເພິ່ນມີເຄື່ອງປັ່ນຟືນປັ່ນໄຟມາ. ແມ່ນ. ເຮັດຫຍັງກິນນະໂຕະ? ຕົ້ມມັນ. ຕົ້ມມັນ. ຕົ້ມມັນແລ້ວພາລູກກິນຊັ້ນນະ. ມັນອັນນັ້ນມັນແກ້ວນະ. ໂດຍ. ດິນເຈົ້າຫຼາຍບໍ່ຕຸ ດິນເຈົ້າ? ເອີ ກໍດິນນີ້ແຫຼະ ແມ່ນ ປັນກັນໝົດແລ້ວ. ປັນກັນໃຫ້ລູກໃຫ້ຫຼານ ເພາະວ່າປັນກັນເຮັດນະລູກ. ໂດຍ ແຕ່ວ່າດິນນັ້ນຕິດທາງນີ້ ແຕ່ນີ້ໃຫ້ນ້ອງກອງມີເນາະ. ໂດຍ ແມ່ນແລ້ວ ໃຫ້ເພິ່ນແລ້ວນີ້ ເພິ່ນແລ້ວເປັນເຈົ້າກິເຈົ້າການ. ສົມມຸດວ່າທາງລູກຊາຍມີເງິນມີຄຳ ຢາກເຮັດເຮືອນເຮັດຊານ ແລ້ວຊິໃຫ້ເພິ່ນເຮັດໝ່ອງໃດອີກບັດນີ້? ເອົາ ກໍເຮັດ ແຕ່ວ່າແນວນີ້ລູກ ເພາະວ່າ ໂດຍ ອີງຕາມລູກເພິ່ນຄິດເຫັນພໍວ່າ ໂດຍ ຊິຕອບສະໜອງສ່ຳໃດກໍທຸ ບໍ່ຕອບກໍແລ້ວແຕ່ລູກ ເພາະວ່າລູກຍັງບຸນນີ້ ບຸນຍັງນີ້ກໍຢາກກິນນຳແດ່. ໂດຍ. ເຫັນບໍ່ ຄູ່ຊຸມື້ນີ້ ຖ້າເຮົາເລົ່າເຖິງນີ້ ແນວນີ້ເດ້ລູກ ເຮົາບອກແຈ້ງ ຖ້າວ່າເອົາລູກເອົາເມຍໃຫ້ແລ້ວ ເຂົາຢູ່ຕ່າງເດ້. ແຕ່ເຂົາເບິ່ງຢູ່ ເບິ່ງກໍເບິ່ງແນວນັ້ນແຫຼະ ລ້ຽງກໍລ້ຽງໄປແນວນັ້ນແຫຼະ ມັນບໍ່ຄືຢູ່ນຳກັນ. ແຕ່ວ່າເລື່ອງດິນດອນທ່ອນຫຍ້າ ມູນມັງສັງກະສີຫຍັງກໍ ຜູ້ໃດລ້ຽງພໍ່ລ້ຽງແມ່ກໍມັນມອບໃຫ້ຜູ້ນັ້ນ. ແນວນັ້ນໄດ້ແທ້ເຮົານະ. ແບບ ປັນໝົດແລ້ວ ຜູ້ລະແຜ່ນ ຜູ້ລະແຜ່ນ ກາຍນັ້ນລະຂອງພໍ່ລະ ຜູ້ໃດລ້ຽງພໍ່ລະມັນໄດ້ໝົດ. ອັນນີ້ຄືເປັນຂອງເຈົ້າຕົວນີ້ເນາະ? ໂດຍ ໂດຍ ຂອງເຮົາໝົດນີ້. ລູກຂ້ອຍນີ້ຫັ້ນພຸ້ນ ຢູ່ພຸ້ນສອງແຜ່ນ ອັນນີ້ແຜ່ນໜຶ່ງ ມັນ ແລະ ບໍ່ ຄືສົມມຸດວ່າພໍ່ນ້ອງລ້ຽງລາວມີເງິນມີຄຳ ລາວຢາກປຸກເຮືອນນີ້ ລາວມາຂໍປຸກຢູ່ນີ້ກໍໄດ້ບໍ່? ໄດ້ ແຕ່ວ່າປຸກກໍໄດ້ ເປັນຫຍັງບໍ່ໄດ້. ລາວກໍປຸກນີ້ ຂ້ອຍໃຫ້ປຸກນີ້. ປຸກກໍປຸກໄດ້ເນາະ. ໄດ້ ເປັນຫຍັງບໍ່ໄດ້. ຢູ່ໄດ້ເນາະ. ໂດຍ ໝາຍຄວາມວ່າຂອງພໍ່ໝົດນະ. ອໍ ບໍ່ແມ່ນຂອງ ແຕ່ວ່າຊິຂາຍຊິຫຍັງນີ້ບໍ່? ບໍ່ ບໍ່ຂາຍແລ້ວ. ແລ້ວບໍ່ໃຫ້ຂາຍເນາະ. ເນາະ ບໍ່. ແຕ່ວ່າດຽວນີ້ເຮົານີ້ ອີງຕາມດຽວນີ້ ລູກເຮົາເວົ້າແຈ້ງ ເພາະວ່າໂຕນີ້ຫັ້ນນະ ຄົນລາວເທິງເຮົານີ້ມັກສໍ້ກັນ ຖ້າວ່າພໍ່ໝົດບຸນແລ້ວ ຖ້າວ່າມັນມີໃບມອບກຳມະສິດແລ້ວ ຜູ້ໃດກໍສໍ້ບໍ່ໄດ້. ຖ້າວ່າພໍ່ເຮັດໃຫ້ນະ ສົມມຸດວ່າຢາກໄດ້ຕາຍຕົວ ສົມມຸດເນາະ ຄັນມອບນີ້ເຈົ້າຊິມອບໃຫ້ໃຜຕຸ? ມອບຜູ້ໃດເບິ່ງແຍງເຮົາ ຜູ້ລ້ຽງເຮົາ ຢູ່ນຳເຮົາຫັ້ນແຫຼະ. ເຈົ້າ ໃນຄວາມຄິດເຈົ້າ ເຈົ້າຊິເອົາໃຜຢູ່? ບໍ່ ຢູ່ລ້ຽງ ເຮົາເລືອກບໍ່ເປັນ. ແລ້ວແບບວ່າ ສົມມຸດວ່າ ໃນຄວາມຄິດເຈົ້າເບິ່ງຕອນນີ້ຫັ້ນນະ ຄັນເປັນໄປໄດ້ນະ ເຈົ້າຢາກໄດ້ໃຜຢູ່ລ້ຽງ? ຢູ່ນຳພໍ່ນັ້ນບໍ? ໂດຍ. ຢູ່ນຳພໍ່ກໍ ເຮົາກໍເວົ້າບໍ່ໄດ້ແລ້ວ ບາງເທື່ອກໍເອົາລູກຫຼານ ມັນບໍ່ມັກຢູ່ ກໍມັນຢູ່ຕ່າງ ເອົາລູກກົກ. ແຕ່ວ່າສ່ວນຫຼາຍທາງນີ້ເພິ່ນຊິເອົາແຕ່ລູກຜູ້ຊາຍເນາະ. ແມ່ນ ລູກຜູ້ຊາຍ. ບັດທາງບ້ານເຮົາບັດຜູ້ຍິງແຫຼະ. ໂດຍ ໂດຍ ແຕ່ວ່າດຽວນີ້ຫັ້ນ ດຽວນີ້ລູກເອີຍ ເພາະວ່າຄືເຮືອນພໍ່ນີ້ບໍ່ເວົ້ານຳເຮືອນຜູ້ອື່ນ ແຕ່ວ່າອີງຕາມວ່າລູກຜູ້ຊາຍກໍ ໂດຍ ມັນຢູ່ນີ້ ສົມມຸດວ່າມັນເອົາລູກເອົາຜົວມັນຢູ່ນີ້ ໂດຍ ມັນກໍລ້ຽງ ສາມາດລ້ຽງໄດ້. ສາມາດລ້ຽງໄດ້ແຫຼະ ສົມມຸດວ່າ ເວົ້າຂໍໂທດນຳ ເບິດບຸນເຈົ້າແຫຼະ ເປັນຂອງ ເປັນຂອງມັນໝົດ. ແນວນັ້ນເລີຍລູກເອີຍ. ໂດຍ ກາຍແຕ່ປັນກັນແລ້ວເຫັນ ແຕ່ວ່າກ່ອນອື່ນເປັນຂອງມັນໝົດ ກໍປັນກ່ອນ ໂດຍ ປັນໃຫ້ອ້າຍໃຫ້ນ້ອງກ່ອນ ໂດຍ ຜູ້ລະແຜ່ນ ຫຼືວ່າຜູ້ສອງແຜ່ນ. ແນ່ ສົມມຸດວ່າເຈົ້າຍັງບໍ່ໄດ້ເຮັດແບບວ່າໃບກຳມະສິດມອບວ່າໃຫ້ເປັນຂອງນ້ອງເພິ່ນແຫຼະ ສົມມຸດວ່າເບິດບຸນເຈົ້າກະ ເອື້ອຍນ້ອງຊິບໍ່ຜິດບໍ່ຖຽງ ບໍ່ ອັນນີ້ແຫຼະ ຈັ່ງວ່າພໍ່ຕ້ອງການເຫັນວ່າ ອັນ ບ່າວບຸນສະຫວັນວ່າຖາມວ່າແນວໃດເລື່ອງດິນດອນນີ້ ຖ້າວ່າເຈົ້າໝົດບຸນນີ້ ພໍ່ ສົມມຸດເວົ້າຄວາມໝາຍ ເນາະ ບໍ່ ຂ້ອຍວ່າ ສົມມຸດວ່າລູກຊາຍຜູ້ໃດກໍຢ່າ ສົມມຸດວ່າມັນຢາກໄດ້ຕາຍຕົວມັນ ໃຫ້ພໍ່ຊ່ຳນີ້ ລະເຮັດບົດບັນທຶກ ໂດຍ ລະຈ້ຳກາຄັກແນ່ ລະອ້າຍນ້ອງຜູ້ໃດທວງ ບໍ່ສາມາດທວງໄດ້. ໂດຍ ແລະຄືດິນຕອນທີ່ປັບນີ້ ຄືກຳມະສິດຂອງນ້ອງກອງມີເບິດເລີຍບໍ່ ໂຕນີ້ນະ? ໂດຍ ແມ່ນລະ ເຮັດຮຽບຮ້ອຍເນາະ. ໂດຍ ຄັນໄດ້ລູກໄດ້ຜົວກໍ ຖ້າວ່າໄດ້ຜົວຜູ້ດີແລ້ວກໍຢູ່ຊິດມັນແຫຼະ. ຄືດິນຕອນທີ່ປັບນີ້ສຸດຢູ່ນຳນ້ອງກອງມີເລີຍເນາະ. ໂດຍ ໂດຍ ເຈົ້າມອບໃຫ້ເພິ່ນເລີຍໂຕນີ້. ໂດຍ ໂດຍ ຄືອ້າຍນ້ອງຊິມາຫຍຸ້ງກ່ຽວກະບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ຂອງໃຜຂອງມັນ. ໂອເຄ ແລ້ວ ແລ້ວ ສົມມຸດວ່າເດີ ຄືພໍ່ລ້ຽງນີ້ ຂ້ອຍຊິມອບໃຫ້ຕັ້ງຕອນນີ້ເນາະ ໂດຍ ສົມມຸດນະລູກເອີຍ ໂດຍ ແຕ່ວ່າເປັນຂອງມັນໝົດແຫຼະ. ອໍ ໂດຍ ແນວນັ້ນລະ ຂ້ອຍຊິເຮັດແນວນັ້ນ ປັນ ແລ້ວບັດນີ້ເຮົາມັນບໍ່ ເຮົາບໍ່ມີໃບຖືຫັ້ນນະ ໂດຍ ເຮົາບໍ່ມີໃບຢູ່ແຫຼະ ສົມມຸດຄືພໍ່ເວົ້າແຫຼະ ແບບເບິດ ແລ້ວເບິດບຸນເຈົ້າຫັ້ນນະ ແລະທາງອ້າຍນ້ອງຜູ້ທີ່ເພິ່ນຢາກຍາກອະ ໃຊ້ ບໍ່ ຫຼັກຖານພະຍານ. ແມ່ນ ນີ້ຟັງພໍ່ເວົ້ານີ້ ສົມມຸດວ່າຜູ້ໃດຢາກໄດ້ກຳມະສິດຕາຍຕົວນີ້ເດີ ໂດຍ ແຕ່ວ່າພໍ່ຈຸງແທ້ ພໍ່ຄີງແທ້ ແຕ່ວ່າ ໂດຍ ຜູ້ໃດ ບຸກຄົນໃດ ລູກໂຕໃດຢາກມັກສິດສ່ວນຕົວ ສິດສົມບູນນະ ໂດຍ ໝາຍຄວາມວ່າສິດສົມບູນ ກຳມະສິດສົມບູນ ໃຫ້ເຮັດຕອນພໍ່ຍັງຢູ່ເນາະ. ໂດຍ ແລ້ວກໍເຮັດຕອນພໍ່ຢູ່ ໜຶ່ງສອງມາ ພໍ່ເອີຍ ທີນີ້ເຮົາຢາກໄດ້ກຳມະສິດເຮົາຕາຍຕົວ ເລື່ອງອ້າຍນ້ອງ ຫຼືວ່າເອື້ອຍນ້ອງຜູ້ໃດກໍບໍ່ກ້າທວງ ບໍ່ໃຫ້ໃຜທວງ ໂດຍ ມາເລີຍ ແລ້ວແນວໃດລູກຢາກເວົ້າ ແລ້ວແຕ່ ໂດຍ ຢາກຕອບສະໜອງພໍ່ຊ່ຳໃດ ລະເຮັດໃບບົດມອບກຳມະສິດເລີຍ ໂດຍ ຫຼືວ່າມີອ້າຍມີນ້ອງມາທວງ ທວງບໍ່ໄດ້ ໂດຍ ມັນມີໃບແລ້ວເດ້ ພໍ່ເຮັດໃຫ້ໃບແລ້ວ ກໍຄືນ້ອງກອງມີນີ້ເຈົ້າມອບແລ້ວ ແຕ່ວ່າຍັງບໍ່ທັນມີໃບນີ້ເນາະ. ຍັງ ແຕ່ວ່ານ້ອງເພິ່ນກໍສາມາດດູແລເຈົ້າໄດ້ ໂດຍ ຄືເກົ່າເນາະ. ໂດຍ ໂດຍ ແມ່ນລະ ແຕ່ເບິ່ງກໍຄືນ້ອງກອງມີນີ້ແຫຼະ ອັນຄືແດ່ຫັ້ນນະ. ນັ້ນແຫຼະ ຈັ່ງວ່າລູກເອີຍ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ ໃນເມື່ອເພິ່ນຊົດຊ່ອຍແລ້ວ ເພິ່ນກໍຢາກຮູ້ແບບລາຍລະອຽດ ໃຫ້ມັນຈະແຈ້ງ ໄດ້ ພໍ່ຊິເວົ້າໃຫ້ ມັນຈະແຈ້ງວ່າ ພໍ່ຊິມອບໃຫ້ ໃນເມື່ອເພິ່ນຊ່ອຍໄປແລ້ວ ມັນຊິບໍ່ມີອີ່ຫຍັງມາພາຍຫຼັງບໍ່ ໝາຍຄວາມວ່າ ຢ້ານມາຍາດຊິງກັນ ໂດຍ ນຳຫຼັງເລື່ອງດິນດອນຕອນຫຍ້າ. ແມ່ນ. ແຕ່ວ່າເລື່ອງພໍ່ຄືກັນ ແຕ່ວ່າ ໂດຍ ອີງຕາມຈຸດປະສົງພໍ່ຕູ້ແມ່ຕູ້ນີ້ ບໍ່ໃຫ້ຜູ້ໃດມາກ່ຽວມາຫຍຸ້ງອີກ. ໂດຍ. ແນວນັ້ນນະ ເຮົາຈະເຮັດໃຫ້ລູກ. ໂດຍ. ຖ້າວ່າສົມບູນແລ້ວເນາະ ເພິ່ນມີເຮືອນມີຊານແລ້ວ. ໂດຍ. ຜູ້ໃຫຍ່ໃຈດີເພິ່ນຊ່ວຍຄ່າໃດຄ່າໃດແລ້ວ ຊິມອບກຳມະສິດເລີຍ. ອໍ. ແລ້ວແຈ້ງທາງຜູ້ໃຫຍ່ໃຈດີເລີຍ. ໂດຍ. ແລ້ວກໍແຈ້ງທາງນາຍບອກນາຍບ້ານເລີຍໄດ໋ ຂ້ອຍຊິເຮັດໃຫ້ສະດວກນະ ໂອ້ ລູກເອີຍ. ເຮັດແບບລະອຽດເລີຍເນາະ. ໂດຍ ໂດຍ. ບັດມື້ໜ້າ ດີແລ້ວ ມື້ໃດ ບັດເຮົາຕາຍແລ້ວກໍເຂົາຫຍຸ້ງແຕ່ເຂົາເອົາ. ໂດຍ. ບໍ່ໄດ້ ບໍ່ໃຫ້ຫຍຸ້ງອີກ. ໃຫ້ນ້ອງກອງມີຖືເລີຍເນາະ. ໂດຍ ໂດຍ. ດິນຕອນນີ້ຖືໃບຫຼັກຖານພະຍານໄປເລີຍ. ໂດຍ ໂດຍ ແມ່ນລະ. ອໍ ຄັກແລ້ວຊະ. ແຕ່ເບື້ອງນັ້ນຄືກັນ ໃຈດີກໍຄືກັນ. ໂດຍ ເຈົ້າ. ໝາຍຄວາມວ່າສິດຂອງມັນແລ້ວ. ບັດນີ້ແມ່ຕັງຈິງກໍສິດຂອງມັນແລ້ວ. ໂດຍ. ແນວນັ້ນລະຂ້ອຍເຮັດ. ໂດຍ ໂດຍ ເຮັດໃຫ້ເບິດເລີຍເນາະ ລູກແຕ່ລະຄົນເນາະ. ໂດຍ ແມ່ນລະ. ກຳມະສິດໃຜມັນ. ໂດຍ ແມ່ນ. ແນວນັ້ນແຫຼະພໍ່ຢາກເຮັດໄດ້. ເພາະວ່າອ້າຍນ້ອງເຂົາອີກສາມອ້າຍນ້ອງຄືກັນ ເພາະວ່າໃຫ້ຜູ້ນີ້ກໍໃຫ້ສິດມັນເລີຍ. ໂດຍ. ບໍ່ໃຫ້ຜູ້ໃດມາກ່ຽວຂ້ອງອີກ ມາຫຍຸ້ງມາແຍ່ອີກ. ໂດຍ. ເຮັດແນວນັ້ນເລີຍລູກເອີຍ. ສະບາຍ. ໂອ້. ບັດມື້ໜ້າມື້ໃນເຮົາໝົດບຸນແລ້ວ ເຂົາບໍ່ໄດ້ຜິດກັນ. ແມ່ນ. ຂອງໃຜຂອງມັນ ມັນມີໃບແລ້ວເດ້. ເຮົາກໍເວົ້າເພື່ອອະນາຄົດເນາະ. ໂດຍ ໂດຍ ແມ່ນ. ຄັນດີແລ້ວກໍດີໄປຫັ້ນນະ. ບັດຊັ້ນລູກຊັ້ນຫຼານເດ້. ໂດຍ. ບາງເທື່ອເຂົາຍາດກັນໄດ້ລູກ ເຂົາເຈົ້າບໍ່ເຮັດໃບ. ໂດຍ ແມ່ນ. ອີຫຍັງນະ? ກະລາເປົາ. ກະລາເປົາ. ໂດຍ. ຊາລາເປົາ ຊາລາເປົາ ລົງມາພີ້. ລາວບໍ່ລົງມາບໍ່ຊື້ນະ. ບໍ່ ລົງມາຢູ່ ພວກມັນຫວຽດ. ເບິ່ງ ກິນປະຕູ ລົງມາພີ້. ເດ້ ເດ້. ບໍ່ຈຸນາຍ ມາເດ້. ມາເດ້. ໂອ້ຍ ຫູໜວກບໍ່ຫວຽດນີ້. ເພິ່ນຊິໃຫ້ເຮົາຍ່າງໄປບໍ່? ໂອ້ຍ ບໍ່ຍ່າງແລ້ວ. ກໍຫຼຽວເບິ່ງແລ້ວກໍຍັງບໍ່ເຫັນຢູ່. ເຮົາຄວັກມາແລ້ວກໍຍັງບໍ່ເຫັນ. ລູກເອີຍ ເຮັດໃຫ້ສະບາຍ. ໂດຍ. ຜູ້ອັນຊ່ວຍເຫຼືອກໍໃຫ້ສະບາຍ. ໄປຕູ້ ໄປເບິ່ງໄປ. ໂດຍ ໂດຍ ເອົາ ໃຫ້ລູກເອົາໂລດ ເອົາຕົວໃດກໍຢ່າລູກ. ມາຊື້ ຊາລາເປົາ ຊາລາເປົາ ຊາລາເປົາ. ມີໃສ່ຫຍັງແດ່? ໃສ່ໝູ. ໃສ່ແມວມີບໍ່? ບໍ່ມີເນາະ. ມີແຕ່ໃສ່ໝູເນາະ. ໝູ. ກ້ອນເທົ່າໃດ? ກ້ອນ 10,000. ເອົາສອງກ້ອນ. ຊັ້ນກ້ອນເຈົ້າ ແລ້ວລາວຊ່ວຍຄື ອີຫຍັງຄື ເອົາ ລະ ເຮົາຊ່ວຍມາຄື ເຈົ້າເວົ້າຫຍັງນີ້? ເຮົາລະ ລາກຊ່ວຍມາ ໄດ້ ໄດ້ລະ ລຳຈຶ່ງ ເມົາບໍ່? ແຊມອາຍ ເມົາເລີຍ. ກິນແລ້ວເມົາ. ຮະ? ເຈົ້ານາຍມາລ້ຽງມາ ເບົາ ຊ່ວຍມາ ເຮົາແຫຼະຊ່ວຍມາເຍົາ ເມົາເຫຼົ້າແລ້ວຂາຍຊາລາເປົາ. ໂອເຄ ໂອເຄ. ໂອ້ຍເນາະ ຈັກເວົ້າສັງ ເມົາແລ້ວ ເມົາແລ້ວລາວວ່າ. ໂອ້ຍ ຫຍັບໄປແລ້ວ. ເອົາຕູ້ ເອົາ ໂດຍ ໂດຍ ແບ່ງກັບແມ່ຕູ້ຄົນລະກ້ອນເດີ. ຂອບໃຈລູກເອີຍ. ໂດຍ ຊາລາເປົານະ. ບໍ່ ເຮົາກິນອີ່ມແລ້ວ ກິນຂະໜົມອີ່ມແລ້ວກິນນີ້. ໂດຍ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ ສະບາຍດີເດີຕູ້ເດີ. ສະບາຍດີລູກເອີຍ ສະບາຍດີ. ໄປ ໂດຍ.